ສະບາຍດີ ກັບສະຫວັດດີ ພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເປັນຈັ່ງໃດພີ່ໆ FC ຝັ່ງໄທຝັ່ງລາວ ພາກັນຮັບຊົມວິດີໂອນີ້ຢູ່ໃສເນາະທຸກຄົນເນາະ? ຕອນນີ້ເນາະທຸກຄົນ ກໍເປັນເວລາ 11 ໂມງຕອນສວາຍເອງເນາະທຸກຄົນ ທີ່ວ່າຈະມາອັດຄລິບວິດີໂອນີ້ເນາະທຸກຄົນ ເຜີຍແຜ່ກະປະມານ 5 ໂມງແລງພຸ້ນແຫຼະເນາະທຸກຄົນເນາະ. ສ່ວນວ່າເລື່ອງລາວມື້ນີ້ທຸກຄົນເນາະ ເທົ່າແກ້ວຂໍບອກເລີຍວ່າ ນັບວ່າເປັນເລື່ອງທີ່ໜ້າຍິນດີກັບຄົນໄທສຸດໆເນາະທຸກຄົນເນາະ. ເປັນເລື່ອງລາວກ່ຽວກັບປະເທດໄທທຸກຄົນ ເປັນເລື່ອງທີ່ວ່າດີໃຈ ໂຄດດີໃຈນະທຸກຄົນ ກັບພີ່ນ້ອງຊາວໄທເນາະ ເບິດປະເທດທີ່ໄດ້ລາງວັນນີ້ ນັ້ນກໍຄືລາງວັນມໍລະດົກແຫ່ງທີ 9 ຫຼືວ່າຄັ້ງທີ 9 ຂອງປະເທດໄທ ທີ່ໄດ້ຮັບທີ່ຜ່ານມາ ກໍຄືເມື່ອວານນີ້ເນາະທຸກຄົນ. ຄືແບບ ເຮົາຈະໄປເບິ່ງກັນທຸກຄົນວ່າເປັນເລື່ອງອີ່ຫຍັງກັນແທ້ເນາະທຸກຄົນເນາະ ຢູ່ທີ່ນະຄອນລາຊະສີເນາະທຸກຄົນ ຂອງປະເທດໄທ. ເປັນວັດທີ່ເກົ່າແກ່ ແລະກໍສວຍງາມ ເປັນທີ່ສັດທາຂອງພີ່ນ້ອງຊາວໄທ. ລ່າສຸດໄດ້ຮັບການປະກາດຂຶ້ນທະບຽນມໍລະດົກໂລກເປັນທີ່ຮຽບຮ້ອຍແລ້ວທຸກຄົນ. ສວຍງາມອີ່ຫຼີທຸກຄົນ ດູຈາກພາບນີ້ແຫຼະທຸກຄົນ ທີ່ເຫັນນີ້ທຸກຄົນ ຄືແບບ ຢູ່ແບບສວຍງາມອີ່ຫຼີນະທຸກຄົນ. ດຽວໄປເບິ່ງຄລິບວິດີໂອໄປພ້ອມກັນເລີຍເນາະ. ມາທຸກຄົນ ມາເລີ່ມເນາະທຸກຄົນ. ນີ້ກໍເປັນວັດພະທາດຢູ່ທີ່ນະຄອນລາຊະສີທຳມາຂອງປະເທດໄທ ເປັນວັດທີ່ເກົ່າແກ່ ແລະກໍສວຍງາມ ເປັນທີ່ສັດທາຂອງພີ່ນ້ອງຊາວໄທນະທຸກຄົນ. ລ່າສຸດທຸກຄົນ ໄດ້ຮັບການປະກາດຂຶ້ນຮັບທະບຽນມໍລະດົກໂລກເປັນທີ່ຮຽບຮ້ອຍນະທຸກຄົນ. ປາດ ທຸກຄົນເອີຍ ເປັນວັດທີ່ສວຍງາມ ແລະກໍສູງແຮງທຸກຄົນ. ເຊິ່ງວ່າຢູເນສໂກມີການມຸຕິການໃຫ້ວັດພະມະຫາທາດເນາະທຸກຄົນ ຢູ່ທີ່ຈັງຫວັດນະຄອນລາຊະສີເນາະທຸກຄົນ ຂຶ້ນທະບຽນເປັນມໍລະດົກໂລກແລ້ວທຸກຄົນ ທາງວັດທະນະທຳລະດັບໂລກຂອງແຫ່ງທີ 9 ແລະກໍເປັນແຫ່ງແລກຂອງພີ່ນ້ອງທາງພາກໃຕ້ນັ້ນເອງພີ່ນ້ອງ. ໃນເມື່ອວັນທີ 25 ກໍລະກະດາຄົມທີ່ຜ່ານມາເນາະທຸກຄົນ ປີ 2569 ເນາະທຸກຄົນເນາະ. ຄືແບບ ເຊິ່ງກັບຂໍສະແດງຄວາມດີໃຈກັບພີ່ນ້ອງຊາວໄທທຸກຄົນ. ເຊິ່ງວ່ານີ້ທີ່ປະຊຸມກໍສຳຄັນຂອງການຂຶ້ນທະບຽນ ການປະຊຸມຄະນະກຳມະການສະໄໝສາມັນເນາະທຸກຄົນ ນະຄອນເນາະທຸກຄົນ ສາທາລະນະລັດເກົາຫຼີເນາະທຸກຄົນ. ເຊິ່ງແບບເປັນແຫ່ງແລກຂອງໄທ ແຫ່ງແລກຂອງໂລກ ແຫ່ງທີ 9 ຂອງປະເທດເນາະທຸກຄົນ. ເຊິ່ງເຮັດການພິຈາລະນາເນາະທຸກຄົນ ເປັນມໍລະດົກໂລກເນາະ ຄືແບບມີການແບບ ອີ່ຫຍັງທີ່ເຂົາເຈົ້າເອີ້ນນັ້ນນະທຸກຄົນ ປັບປ່ຽນ ອີ່ຫຍັງຕ່າງໆນະທຸກຄົນ ແລ້ວເພິ່ນກໍຂຶ້ນເປັນເນາະທຸກຄົນ. ແລະແບບຂໍ້ທີ 2 ກໍຈະເປັນການສະແດງອິດທິພົນທາງສະຖາປັດຕະຍະກຳ ອ່ານຜິດທຸກຄົນ ແລະກໍສາສະໜາເນາະທຸກຄົນ ຂໍເກນເນາະທຸກຄົນເນາະ ເປັນສູນກາງຈິດວິນຍານຂອງປະເພນີທ້ອງຖິ່ນທີ່ຍັງຄົງມີຊີວິດເນາະທຸກຄົນ. ຖືວ່າເປັນທີ່ໜ້າດຽວທີ່ແບບດີໃຈ ດູຈາກຄລິບວິດີໂອທີ່ຈະທຸກຄົນເຫັນນີ້ເນາະທຸກຄົນເນາະ ເປັນວັດພະທາດທີ່ແບບສວຍງາມພໍສົມບູນມາກທຸກຄົນ. ສາວແກ້ວບໍ່ເຄີຍຮູ້ມາກ່ອນວ່າຢູ່ທີ່ພາກໃຕ້ມີວັດສວຍງາມຂະໜາດນີ້ທຸກຄົນ. ໃຫ້ພີ່ນ້ອງຊາວໄທແບບຂໍທັກທາຍສະບາຍດີເນາະທຸກຄົນນະ ມາສະແດງຄວາມຍິນດີກັບປະເທດໄທເນາະທຸກຄົນເນາະ. ຊາວໄທເໝິດທຸກຄົນ ທີ່ທຸກຄົນກໍລໍໃຈຈົດໃຈຈ່ໍປະກາດຜົນເນາະທຸກຄົນເນາະ ໃນວັນທີ 25 ເນາະທຸກຄົນເນາະ ຄືແບບການປະກາດຢ່າງເປັນທາງການວ່າ ອີກສະ ທີ່ແບບໄດ້ຂຶ້ນຈົດທະບຽນເປັນມໍລະດົກໂລກເປັນທີ່ຮຽບຮ້ອຍເນາະທຸກຄົນ. ພາບມຸມສູງສວຍງາມມາກ ເພິ່ນກໍໄດ້ຕີກ້ອງສາມເທື່ອເນາະທຸກຄົນເນາະ. ຄືແບບ ເຖິງວ່າສາວແກ້ວບໍ່ເຄີຍເຫັນມາກ່ອນທຸກຄົນ ຢູ່ທີ່ພາກໃຕ້ວ່າມີວັດເກົ່າແກ່ແບບນີ້ເນາະທຸກຄົນ. ແລ້ວກະມື້ນີ້ກະເອົາຄລິບມາໃຫ້ທຸກຄົນເບິ່ງເນາະທຸກຄົນ. ຫຼາຍໆຄົນກະເຄີຍໄດ້ໄປເນາະທຸກຄົນ ແລະ ພີ່ໆ FC ເດ້ທຸກຄົນທີ່ຢູ່ໃນຊ່ອງນີ້ ຜູ້ໃດທີ່ເຄີຍໄດ້ໄປກໍສາມາດຄອມເມັນບອກສາວແກ້ວໄດ້ເນາະທຸກຄົນເນາະ. ມີທັງແບບຮູບດ້ານບົນມຸມສູງ ແລ້ວກະດ້ານໃນບໍລິເວນຂອງພະທາດເນາະທຸກຄົນ ສວຍງາມອີ່ຫຼີເນາະທຸກຄົນ. ສາວແກ້ວກໍເປັນຄົນໜຶ່ງທີ່ພະຍາຍາມເບິ່ງຂ່າວຈາກຝັ່ງໄທຫຼາຍຊ່ອງທາງເລີຍກໍວ່າໄດ້ທຸກຄົນ ແລະ ລ່າສຸດກໍໄດ້ເຫັນຂ່າວນີ້ທຸກຄົນ ກໍຄືແບບ ດີໃຈນຳຄົນໄທເນາະທຸກຄົນ ທີ່ວ່າເຂົາເປັນມໍລະດົກໂລກຫຼາຍທີ່ຫຼາຍແຫ່ງເລີຍເນາະທຸກຄົນເນາະ. ວັດວາອາຮາມ ຫຼືວ່າສະຖານທີ່ທ່ອງທ່ຽວ, ເລື່ອງຂອງອາຫານ, ການທີ່ການຍື່ນຂໍເຂົ້າໄປເນາະທຸກຄົນ ແຕ່ລະຄັ້ງກໍບໍ່ແມ່ນງ່າຍໆ ເພື່ອທີ່ຈະໄດ້ຮັບ ແລະ ກໍໄດ້ຈົດຂຶ້ນທະບຽນມໍລະດົກໂລກເປັນແບບນີ້ ຖືວ່າໃຊ້ໄລຍະເວລາກວດສອບຫຼາຍສິ່ງຫຼາຍຢ່າງເລີຍກໍວ່າໄດ້ ແລະ ລ່າສຸດກໍຜ່ານມາຮຽບຮ້ອຍເນາະທຸກຄົນ ວັດພະທາດແຫ່ງໃໝ່ນັ້ນເອງເນາະທຸກຄົນ. ກໍຊຶ່ງແບບເປັນເລື່ອງລາວທີ່ວ່າ ໂອ້ໂຫ ເນາະທຸກຄົນ ໜ້າພູມໃຈແຮງທຸກຄົນ ແລະ ກໍໜ້າຍິນດີຫຼາຍເລີຍເນາະ. ຜ່ານໄປທີ່ຮຽບຮ້ອຍເນາະທຸກຄົນເນາະ ວັດພະທາດແຫ່ງໃໝ່ ແລະ ກໍເປັນແຫ່ງແລກຂອງພາກໃຕ້ນັ້ນເອງເນາະທຸກຄົນ. ເບິ່ງຈາກພາບດ້ານລ່າງຄືແບບສວຍງາມອີ່ຫຼີເນາະທຸກຄົນ ສວຍມາກທຸກຄົນ. ສາວເກັດແກ້ວວ່າການທີ່ສ້າງໂຄງສ້າງອາຄານນີ້ຄ້າຍໆກັບພະລາຊະວັງເນາະທຸກຄົນເນາະ ທີ່ກຸງເທບຫັ້ນນະທຸກຄົນເນາະ. ແລ້ວເບິ່ງຈາກມຸມສູງນີ້ ເບິ່ງເປັນສີຂອງຫຼັງຄາ ໂຄງສ້າງເນາະທຸກຄົນ ຮູບຊົງຄ້າຍໆກັບເປັນພະລາຊະວັງເລີຍກໍວ່າໄດ້ເນາະທຸກຄົນເນາະ. ຊຶ່ງແບບດູດ້ານລ່າງກໍພະທາດແຕ່ລະຮູບກະ ແຕ່ລະອົງກໍຄືແບບຄ້າຍໆຍຸກທີ່ວ່າມີການສ້າງໃນຍຸກດຽວກັນຫຼືບໍ່ເນາະທຸກຄົນເນາະ. ສ້າງແບບໄດ້ສົມບູນແບບແຮງເນາະທຸກຄົນ. ນີ້ກໍເປັນພາບທີ່ເພິ່ງພາຈິດໃຈຂອງພີ່ນ້ອງພາກໃຕ້ນັ້ນເອງເນາະທຸກຄົນ. ຫຼາຍຄົນກໍຫຼັງຈາກທີ່ໄດ້ຮັບຂ່າວໆເນາະທຸກຄົນ ເລື່ອງດີອີ່ຫຼີເນາະ ເກີດຂຶ້ນແລ້ວ ຫຼາຍຄົນກໍວ່າໄປຖ່າຍຮູບຖ່າຍຄລິບວິດີໂອແບບຫຼາຍສິ່ງຫຼາຍແຫ່ງເລີຍ ໃນສະຖານທີ່ດັ່ງກ່າວນະທຸກຄົນ. ທີ່ຈິງກໍມີຊື່ຍາວຫຼາຍກວ່ານີ້ທຸກຄົນ ສາວເກັດແກ້ວອ່ານບໍ່ຖືກເນາະທຸກຄົນ ກໍເລີຍບໍ່ຂໍອ່ານເນາະທຸກຄົນເນາະ. ຖ້າຜູ້ໃດອອກສຽງງ່າຍໆ ຄອມເມັນບອກສາວເກັດແກ້ວກໍໄດ້ເນາະທຸກຄົນເນາະ. ຊ່ວງມົງຊຸມນີ້ທຸກຄົນ ຄືແບບຫຼັງຄາກໍຈະແບບສີຄ້າຍໆກັບພະລາຊະວັງເນາະທຸກຄົນ ທີ່ຢູ່ທີ່ກຸງເທບມະຫານະຄອນເນາະ. ຖືວ່າການຈັດອົງປະກອບທຸກຢ່າງເນາະທຸກຄົນ ຂອງຍຸກສະໄໝແຕ່ກີ້ຫັ້ນນະທຸກຄົນ ຍອມຮັບວ່າຝີມືການອອກແບບ ການຈັດວາງທຸກຢ່າງ ຄືວ່າເນາະທຸກຄົນ ໂອເຄ ເກັ່ງເລີຍກໍວ່າໄດ້ນະທຸກຄົນ ຂອງພະທາດເນາະທຸກຄົນ. ຄືແບບງາມແຮງ ແຕ່ລະປີໜ້າຈະເປັນແບບ ແຕ່ລະປີນະທຸກຄົນ ໜ້າຈະແບບເປັນປະເພນີສຳຄັນໆຂອງວັດພະທາດນີ້ແນ່ນອນເນາະຄ່ະ ຄືສິ່ງທີ່ຫຼາຍຄົນລໍຄອຍມາເນາະທຸກຄົນ. ແລ້ວກະວັນທີ 25 ກໍໄດ້ປະກາດເປັນທາງການເປັນທີ່ຮຽບຮ້ອຍເນາະທຸກຄົນ ແລ້ວກໍສຸດຍອດອີ່ຫຼີເນາະ. ເບິ່ງລາຍການຕໍ່ໄປວ່າຈະມີອີ່ຫຍັງເກີດຂຶ້ນ ຫຼືວ່າເລື່ອງລາວຂອງວັດແຫ່ງນີ້ນັ້ນເອງ. ມາເບິ່ງການເປີດໄຟ ເປີດໄຟຕອນກາງຄືນສວຍງົດງາມແຮງທຸກຄົນ ສວຍອີ່ຫຼີເນາະທຸກຄົນ ງາມແຮງ. ແລ້ວກໍມີແສງໄຟເປັນຮູບພາບແບບນີ້ ເຂົາແບບຍິງໃສ່ເປັນວັດພະທາດຫັ້ນນະທຸກຄົນ ຄືແບບບັນຍາກາດງາມແຮງເນາະທຸກຄົນເນາະ. ຫຼັງຈາກນີ້ກໍສາວເກັດແກ້ວເຊື່ອວ່າຕ້ອງມີພີ່ນ້ອງຊາວໄທມາວັດພະມະຫາທາດ ມະຫາທາດວັນພິຫາລົມ ໃຊ່ປະທຸກຄົນ ຈັງຫວັດນະຄອນ ອ່ານບໍ່ອອກທຸກຄົນ ຂໍໂທດຂໍອະໄພ. ຫຼາຍຄົນກໍຄົງຈະເຄີຍໄປກັນມາແລ້ວເນາະ ທີ່ສັກສິດສະຖານທີ່ແຫ່ງນີ້ເນາະທຸກຄົນ. ຜ່ານມາກໍເຄີຍຈະເຫັນຫຼັກໆ ກະເປັນວັດທີ່ໂດ່ງດັງ ແລະກະສັກສິດຢູ່ທີ່ກຸງເທບນະທຸກຄົນ ຫຼືວ່າຕ່າງຈັງຫວັດ ບໍ່ຄ່ອຍຮູ້ມາກ່ອນຫັ້ນນະທຸກຄົນເນາະ. ທີ່ຜ່ານມາເນາະທຸກຄົນ ຄົນກະມາຫຼາຍແຮງທຸກຄົນເນາະ ຄົນມາຫຼາຍແຮງ ຄົນ ງາມອີ່ຫຼີເນາະທຸກຄົນ ຄືເປັນວັດທີ່ແບບສະອາດ ແລ້ວກໍງາມ ແລ້ວກໍສັກສິດອີກກໍວ່າໄດ້ເນາະທຸກຄົນ ສົມຄຳວ່າຊື່ເປັນວັດມໍລະດົກໂລກນັ້ນເອງເນາະທຸກຄົນ. ຄືແບບງົດງາມອີ່ຫຼີເນາະທຸກຄົນເນາະ ເປັນພະທາດທີ່ວ່າໃຫຍ່ແຮງເນາະທຸກຄົນ. ປິດທ້າຍດ້ວຍແບບພາບມຸມສູງ ເປັນພິທີອີ່ຫຍັງສັກຢ່າງເນາະທຸກຄົນ. ປາດ ງົດງາມອີ່ຫຼີເນາະທຸກຄົນ. ຄລິບນີ້ທຸກຄົນ ຄືການເຮັດພິທີ ຫຼືວ່າທຳພິທີອະໄລຢູ່ທີ່ວັດພະທາດແຫ່ງນີ້ເນາະ ແລ້ວກໍມີພີ່ນ້ອງຊາວໄທຫຼາຍຮ້ອຍຫຼາຍພັນເລີຍກໍວ່າໄດ້ເນາະທຸກຄົນ ທີ່ວ່າມາໃນວັດແຫ່ງນີ້ນັ້ນເອງທຸກຄົນເນາະ. ນີ້ກໍເລື່ອງລາວດີໆ ກັບສິ່ງທີ່ໜ້າຊື່ນຊົມ ແລະກໍດີໃຈແທນພີ່ນ້ອງຊາວໄທທຸກຄົນເນາະ ທີ່ວ່າໃຫ້ຄລິບມາ ໄດ້ໃຫ້ສາວເກັດແກ້ວໄດ້ເບິ່ງໄດ້ຊົມນຳມາ ແບບນີ້ເປັນຂ່າວດີຂອງປີ 2026. ວ້າວ ທຸກຄົນເປັນຈັ່ງໃດກັນແດ່ ຫຼັງຈາກວ່າໄດ້ເບິ່ງຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະ ພີ່ໆ FC ມີຄວາມຄິດເຫັນຈັ່ງໃດກັບຄລິບວິດີໂອນີ້ ກໍສາມາດຄອມເມັນໃຕ້ຄລິບວິດີໂອນີ້ໄດ້ທຸກຄົນ ຄອມເມັນມາບອກສາວເກັດແກ້ວໄດ້ເນາະທຸກຄົນເນາະ. ສ່ວນວ່າເນາະທຸກຄົນ ສາວເກັດແກ້ວກໍຂໍສະແດງຄວາມດີໃຈກັບພີ່ນ້ອງຊາວໄທທຸກໆຄົນເນາະທຸກຄົນ ທີ່ແບບຍັງມີວັດສະຖານທີ່ຂຶ້ນເປັນລະດັບໂລກແບບນີ້ນັ້ນເອງທຸກຄົນ ມໍລະດົກໂລກນັ້ນເອງເນາະທຸກຄົນ. ແລ້ວພີ່ໆ FC ຄົນໃດທີ່ວ່າໄດ້ເບິ່ງຄລິບວິດີໂອສາວເກັດແກ້ວນີ້ທຸກຄົນ ແລ້ວເຄີຍໄປວັດນີ້ມາ ຫຼືວ່າຢູ່ທີ່ຈັງຫວັດນີ້ແລ້ວນະທຸກຄົນ ກໍສາມາດຄອມເມັນບອກສາວເກັດແກ້ວໄດ້ເດີ ຄອມເມັນມາໂອ້ລົມກັນໄດ້ນະທຸກຄົນ. ສ່ວນທຸກຄົນ ສາວເກັດແກ້ວຢາກຮູ້ນະທຸກຄົນ ພີ່ໆ FC ຄົນໃດແບບອ່ານໄລຍະໂຕສັ້ນໆໃຫ້ສາວເກັດແກ້ວກໍໄດ້ຫັ້ນນະທຸກຄົນ ຊື່ວັດຫັ້ນນະທຸກຄົນ ສາວເກັດແກ້ວຈະອ່ານບໍ່ໝົດຫັ້ນນະທຸກຄົນ ເພາະວ່າສ່ວນຫຼາຍຈະມີແຕ່ໂຕສະກົດຫຍໍ້ໆຫັ້ນນະທຸກຄົນເນາະ ເພາະວ່າສາວເກັດແກ້ວກໍໄດ້ສຶກສາພາສາໄທຈັ່ງຊີ້ຫັ້ນນະທຸກຄົນ ເພາະວ່າທາງຝັ່ງລາວເຮົາກໍບໍ່ຄ່ອຍປານໃດຈັ່ງຊີ້ນະທຸກຄົນເນາະ ກໍເລີຍອ່ານບໍ່ອອກນະທຸກຄົນ ຕ້ອງຂໍໂທດຂໍອະໄພຫຼາຍໆນະທຸກຄົນເນາະ. ພີ່ໆ FC ຫຍໍ້ໆໃຫ້ສາວເກັດແກ້ວອ່ານອອກກໍໄດ້ນຳເດີເນາະທຸກຄົນເນາະ. ຂອບອົກຂອບໃຈທີ່ໄດ້ຕິດຕາມ ແລ້ວກໍຝາກກົດໄລກົດແຊເຊັ່ນເກົ່າເຊັ່ນເຄີຍເດີ.